ການສ້າງພະນາທິການຢູ່ບັນດາກົມກອງແມ່ນໜ້າທີ່ອັນສຳຄັນ, ໂດຍສະເພາະສາມາດຮັບປະກັນໃຫ້ພະນັກງານນັກຮົບກິນອີ່ມນຸ່ງອຸ່ນ ຖືກຕ້ອງຕາມແຜນການຂອງຂັ້ນເທິງວາງອອກ. ໃນຊຸມປີຜ່ານມາ, ຫ້ອງພະນາທິການກອງບັນຊາການທະຫານແຂວງຈຳປາສັກ ໄດ້ສຸມໃສ່ວຽກງານເພີ່ມພູນຜະລິດຜົນດ້ວຍການປູກຝັງລ້ຽງສັດ, ການກໍ່ສ້າງພື້ນຖານໂຄງລ່າງໃຫ້ເຂົ້າສູ່ລະບົບແໜ້ນໜາຖາວອນ. ໃນນັ້ນໄດ້ຊຸກຍູ້ປູກເຂົ້ານາປີ 22 ກົມກອງ, ເນື້ອທີ່ 117.3 ເຮັກຕາ, ຜົນໄດ້ຮັບ 169,250 ກິໂລກຣາມ, ເປັນເງິນ 1 ຕື້ກວ່າກີບ, ປູກກາເຟ 5.5 ເຮັກຕາ, ສາມາດເກັບກູ້ໄດ້ 7,117 ກິໂລກຣາມ, ເປັນເງິນ 100 ກວ່າລ້ານກີບ. ນອກນັ້ນຍັງໄດ້ຊຸກຍູ້ກົມກອງປູກໝາກມ່ວງຫິມມະພານ 8 ເຮັກຕາ. ຄືດັ່ງບັນດາທ່ານບັນດາສະຫາຍທີ່ໄດ້ຮູ້ນຳກັນແລ້ວວ່າ ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນ ຮ່ວມຈັດຕັ້ງສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ຜ່ານໄປໃນມໍ່ໆນີ້ເນາະ ແລະ ກໍເປັນການຫ້າງຫາກະກຽມ ເພື່ອສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 77 ປີ ທີ່ຈະໝູນມາບັນຈົບຄົບຮອບອີກວາລະໜຶ່ງໃນມໍ່ໆນີ້. ທາງກົມກອງພວກເຮົາກໍໄດ້ຈັດຕັ້ງປະຕິບັດຕໍ່ກັບວຽກງານ ຄືຕາມສີ່ໜ້າທີ່ໃຫຍ່ ແລະ ເສົາແຜນງານຂອງກະຊວງປ້ອງກັນປະເທດວາງອອກ. ໃນນັ້ນໄດ້ຖືເອົາແຜນງານທີສາມ ເປັນແຜນງານຮັບປະກັນຊີວິດການເປັນຢູ່ ແລະ ໄດ້ປະຕິບັດຕາມຂໍ້ກຳນົດ ຫຼືວ່າມະຕິຕົກລົງຂອງຄະນະພັກກອງບັນຊາການ ແລະ ກອງປະຊຸມໃຫຍ່ຂອງອົງຄະນະພັກກອງບັນຊາການໄດ້ວາງອອກ. ໃນນັ້ນໄດ້ຈັດຕັ້ງປະຕິບັດເຄື່ອນໄຫວ ແລະ ຊີ້ນຳວຽກງານພະລາທິການ ເປັນຕົ້ນແມ່ນໃຫ້ເອົາໃຈໃສ່ກ່ຽວກັບວຽກງານເພີ່ມພູນຜະລິດຜົນ. ໃນນັ້ນພວກເຮົາໄດ້ເນັ້ນໜັກກ່ຽວກັບຫ້າວຽກທີ່ສຳຄັນ ຄືວຽກງານປູກຝັງ, ວຽກງານລ້ຽງສັດ, ວຽກງານກໍ່ສ້າງເຄຫະສະຖານ, ວຽກງານຮັກສາສຸຂະພາບ ແລະ ວຽກງານຊອກແຫຼ່ງລາຍຮັບ. ນອກຈາກນັ້ນຍັງໄດ້ຊຸກຍູ້ອ້າຍນ້ອງແຕ່ລະກົມກອງລ້ຽງເປັດລ້ຽງໄກ່ ເພື່ອສະໜອງໃຫ້ເຮືອນຄົວໃຫ້ມີຊີ້ນປາອາຫານກິນ ແລະ ຮັບປະກັນໄດ້ຕາມໂພຊະນາການເນາະ. ກ່ຽວກັບວຽກງານກໍ່ສ້າງໂຄງການເນາະ, ວຽກງານນີ້ກໍໄດ້ຕັດສິນໃຈປະຕິບັດຕາມແຜນກໍ່ສ້າງໃນໄລຍະໃໝ່ ກໍຄືພວກເຮົາໄດ້ຮັບແຫຼ່ງທຶນຈາກສີ່ພາກສ່ວນໃນການກໍ່ສ້າງກົມກອງນີ້. ໜຶ່ງແມ່ນທຶນຈາກກະຊວງ, ສອງທຶນຈາກອົງການປົກຄອງແຂວງ, ສາມ ກໍທຶນການຊ່ວຍເຫຼືອຈາກເພື່ອນບ້ານ ສສ ຫວຽດນາມ, ສີ່ກໍແມ່ນທຶນກົມກອງຊອກແຫຼ່ງລາຍຮັບໄດ້ເນາະ. ໃນຫັ້ນກໍໄດ້ສຳເລັດໂຄງການໃຫຍ່ໆຫຼາຍໂຄງການ. ໜຶ່ງນີ້ໂຄງການເຮັດຕຶກໂຮງໝໍ, ອາຄານໂຮງໝໍນີ້ ເປັນມູນຄ່າ 5 ຕື້ດົງ ໂດຍການຊ່ວຍເຫຼືອຈາກເພື່ອນບ້ານ ສສ ຫວຽດນາມ ແລະ ໂຄງການໄດ້ເຮັດໄປແລ້ວກໍຫຼາຍໂຄງການເນາະ. ນອກຈາກນັ້ນ ວຽກງານຮັກສາສຸຂະພາບ ພວກເຮົາກໍໄດ້ເອົາໃຈໃສ່ຊຸກຍູ້ໃຫ້ລາວລົງວິຊາສະເພາະ ຄືວຽກງານເສນາຮັກ ລົງຕິດຕາມ 19 ພະຍາດທີ່ຢ້ານມັນເກີດຂຶ້ນຕາມລະດູການເນາະ. ໂດຍລວມແລ້ວພວກເຮົາໄດ້ຖືເອົາວຽກງານປ້ອງກັນພະຍາດເປັນສຳຄັນ ແລະ ວຽກງານປິ່ນປົວເປັນຈຸດໜັກເນາະ. ໃນວຽກງານຊອກແຫຼ່ງລາຍຮັບນີ້ ກົມກອງພວກເຮົາໄດ້ມີຫົວໜ່ວຍເພື່ອຊອກແຫຼ່ງລາຍຮັບຫັ້ນ ກໍຄືມີຢູ່ໂຮງສີມັງກອນໄຊຢູ່ສອງແຫ່ງ, ແຫ່ງໜຶ່ງທາງທິດເມືອງໂພນທອງ, ແຫ່ງທີສອງແມ່ນຢູ່ທາງທິດເມືອງມຸນເນາະ. ຜ່ານມາໃນ 1 ປີຜ່ານມານີ້ ພວກເຮົາໄດ້ເກັບຊື້ເຂົ້າຢູ່ 245 ໂຕນເນາະ, ໄດ້ຂາຍເປັນເຂົ້າສານ ຖືວ່າໄດ້ 100 ປາຍໂຕນເນາະ, ກໍໄດ້ສະໜອງໃຫ້ກົມກອງພຽງພໍຕາມຄວາມຕ້ອງການ. ນອກຈາກນັ້ນກໍໄດ້ໃຫ້ບໍລິສັດເກັບຊື້ເນາະ. ນອກຈາກນັ້ນພວກເຮົາຍັງມີປ້ຳນ້ຳມັນສອງແຫ່ງເນາະ, ແຫ່ງໜຶ່ງແມ່ນມອບໃຫ້ເອກະຊົນສຳປະທານເຊົ່າ, ແຫ່ງໜຶ່ງແມ່ນມອບໃຫ້ໜ່ວຍງານຂອງອ້າຍນ້ອງເຮົາບໍລິການເອງເນາະ, ໂດຍໄດ້ບໍລິການທົ່ວປວງຊົນ ເປັນທຸລະກິດຂອງກົມກອງ ແລະ ພວກເຮົາໄດ້ມີໂຮງງານອິນບລັອກໜຶ່ງແຫ່ງ ເພື່ອທີ່ຈະຮັບໃຊ້ໃນການກໍ່ສ້າງກົມກອງ ແລະ ກໍ່ສ້າງ ແລະ ຂາຍອອກທາງນອກວ່າຊັ້ນຊະເນາະ. ແລະ ເຮົາມີໂຮງງານນ້ຳດື່ມໜຶ່ງແຫ່ງເນາະ ບໍລິການໃນກົມກອງ ແລະ ບໍລິການທົ່ວມວນຊົນ. ນອກຈາກນັ້ນເຮົາມີຮ້ານອັດສີດໜຶ່ງແຫ່ງ, ຮ້ານກາເຟໜຶ່ງແຫ່ງ, ຮ້ານຕັດຜົມໜຶ່ງແຫ່ງ ເພື່ອເປັນບ່ອນຊອກແຫຼ່ງລາຍຮັບໃຫ້ກົມກອງເນາະ. ກົມກອງພວກເຮົາກໍມີແຜນໄວ້ແລ້ວເນາະ ທີ່ຈະຂະຫຍາຍເນື້ອທີ່ດິນປູກຝັງ ຄືເນື້ອທີ່ນາໃຫ້ແຕ່ລະກົມກອງ ຕາມເງື່ອນໄຂທີ່ເໝາະສົມ ຖືວ່າກົມກອງໃດທີ່ມີເນື້ອທີ່ເປົ່າວ່າງທີ່ເໝາະສົມສາມາດເຮັດນາໄດ້ ຫຼືວ່າກົມກອງໃດທີ່ມີຄວາມສາມາດເຮັດເປັນສວນໝາກມ່ວງຫິມະພານ ຫຼືສວນກາເຟ ພວກເຮົາກໍໄດ້ບຸກເບີກຕໍ່ໄດ້. ຄຽງຄູ່ກັນນັ້ນ ຍັງໄດ້ຊຸກຍູ້ກົມກອງລ້ຽງສັດໃຫຍ່ນ້ອຍຕາມຄວາມເໝາະສົມ ເປັນຕົ້ນແມ່ນລ້ຽງງົວ, ໝູ, ແບ້, ເປັດ, ໄກ່ ແລະ ປາຊະນິດຕ່າງໆ. ໃນນີ້ທົ່ວກົມກອງມີງົວລ້ຽງ 316 ໂຕ, ໝູ 86 ໂຕ, ແບ້ 98 ໂຕ. ໃນນີ້ກົມກອງຍັງໄດ້ບໍລິການປ້ຳນ້ຳມັນ, ໂຮງສີເຂົ້າ, ໂຮງດິນບລັອກ, ໂຮງງານນ້ຳດື່ມ. ສັງລວມແລ້ວໃນປີ 2025 ຜ່ານມາ, ກົມກອງສາມາດສ້າງລາຍຮັບຈາກປູກຝັງລ້ຽງສັດ ແລະ ບໍລິການລວມທັງໝົດ 2 ຕື້ກວ່າກີບ.